ນ້ອງພີ່ນ້ອງ ທາງຊ່າງເພິ່ນກໍໄປຊື້ນັອດມາເພີ່ມ ເພາະວ່າບໍ່ພໍ ຊ່າງ. ຕົວມັນບໍ່ມີໃນຈຸດສຸມ ຕ້ອງອັນນັ້ນແກ້ໄຂແບບນີ້. ຮ້ານໃດກໍບໍ່ມີພີ່ນ້ອງເນາະ. ຖ້າວ່າຊິສັ່ງເພິ່ນຢູ່ພະລານກໍວ່າ 30-40 ກິໂລມາສົ່ງ ມັນບໍ່ໄດ້ເດ້ພີ່ນ້ອງ ເສຍເວລາ. ໃສ່ມີລູກຢາງອັດໄວ້ ເຮົາຕອກຫ້ວຍມັນບິດມັນບ້ຽວເດ້ພີ່ນ້ອງເນາະ ມັນຈີກ ບໍ່ຮັບປະກັນຊ່າງກໍໄດ້. ແຕ່ຊ່າງລາວກໍຍັງວ່າບໍ່ໃຊ້ ບໍ່ໃຊ້ລາວວ່າ ຂະໜາດຊິຈ້າງຊ່າງເຮັດໃສ່ຕະປູລາວຍັງບໍ່ເຮັດເດ້ພີ່ນ້ອງ ຊ່າງເນາະ ເພາະວ່າເພິ່ນຕ້ອງເຮັດໃຫ້ມັນເປັນມາດຕະຖານຫັ້ນນະ. ເນາະພີ່ນ້ອງ ສຳລັບພາບມາຕອນນີ້ກໍພີ່ນ້ອງເນາະ ປ້າ ທາງຊ່າງເພິ່ນກຳລັງຂະໝຸກຂະໝຸ່ນເນາະພີ່ນ້ອງ ມຸງຫຼັງຄາໃຫ້ມັນສຳເລັດເສັດສິ້ນວ່າຊັ້ນຊະ ມື້ນີ້ກໍໄດ້ເນາະ. ກໍໃສ່ຢູ່ປະຕູ ເຮັດຄານລູກຕິ່ງປະມານນີ້ແຫຼະພີ່ນ້ອງເນາະ ແລ້ວກໍພາວເຮັດບັນໄດໃຫ້ມັນແລ້ວ. ພີ່ ຫັນມາຕອນນີ້ ໂອ້ ໄດ້ເຫັດຫຼາຍແທ້. ສະບາຍດີ. ສະບາຍດີ. ອໍ ໂຕ ຍັງເກີດຢູ່ເນາະ ເຫັດນີ້ເນາະ. ແມ່ນ. ອໍ ຍັງ ເຫັດເຜິ້ງພີ່ນ້ອງ ເຫັດເຜິ້ງ. ເຫັດເຜິ້ງ. ຫຼາຍຊະນິດເດ້ເຫັດເຜິ້ງນີ້ ມີເຫັດເຜິ້ງຂາວ ເຫັດເຜິ້ງແຍ່ ເຫັດເຜິ້ງດຳ. ເຫັດເຜິ້ງດົງ. ເຫັດເຜິ້ງດົງ. ອໍ ໂຕ ຜູ້ ເຫັດປວກ ບໍ່ແມ່ນເຫັດປວກເຂົ້າດໍນີ້ ເຫັດປວກເຂົ້າງັນ ອັນນີ້ມັນອອກຕະຫຼອດເລີຍເນາະ. ປວກເຂົ້າດໍແຫຼະ ວິດ ອັນນີ້ກໍວິດເລີຍແຫຼະ. ແມ່ນໆ ຍັງເກີດຍັງອັນຢູ່ ປ້າດໂທ້ ພີ່ນ້ອງເອີຍ ໂພດໂພ. ມື້ນີ້ນ້ອງແນນນາໄປໃສຄືບໍ່ເຫັນ? ໄປໂຄກ. ໂຄກ ໄປກັບໃຜ? ໄປກັບເອື້ອຍວິນ. ເພິ່ນໄປຫາພຽງ ໄປເອົາຟືນມື້ນັ້ນເດ້. ໂອ້ ມື້ນັ້ນ ໄປເອົາຟືນ. ໂອ້ ລົດເພແລ້ວເອົາມາບໍ່ໄດ້. ມາບໍ່ໄດ້ກະ ໄປເອົາໃໝ່. ເອົາລົດມາ ລົດເປົາມາ. ກໍເລີຍແບບໄປເອົາຟືນໃໝ່ວ່າຊັ້ນຊະ ໄປໂຄກ. ຢູ່ໂຄກບໍ່ມີບໍ່ສາເຫັດປວກ ມີແຕ່ອອກແຕ່ດົງນີ້. ມີແຫຼະ ແຕ່ໂຄກກໍມີ. ມີຄືກັນ. ເກົ່າແຮງຫຼາຍ. ໂອ້ ພີ່ນ້ອງ ຍັງໄດ້ຢູ່ ໄປຫາບ່ອນເກົ່າບໍ່ ຫຼືບ່ອນໃໝ່ນີ້? ແຖວນີ້ເຂົາເອົາໝົດ ເຂົາໄປສວາຍ. ໄປສ່ຳໃດກໍໄດ້. ໄປຢູ່ພຸ້ນ ທາງດອນພີພຸ້ນ. ເຂົາບໍ່ໄດ້ກ້ານບໍ່ເນາະ? ບໍ່ແຫຼະ ເຫັດອັນນີ້ເຂົາບໍ່ໄດ້ກ້ານເນາະ. ມັນບໍ່ໄດ້ເປັນລາຄາ. ອໍ. ມັນຄືເຫັດປວກໃຫຍ່ຫັ້ນໂອ້. ເຂົາກ້ານແລ້ວເນາະ ກ້ານໄປຂາຍ. ເຫັດປວກນີ້ມີແຕ່ກິນຢ່າງດຽວ. ເຫັດປວກນີ້ເຂົາບໍ່ໄດ້ຂາຍ ມັນບໍ່ມີດອກຈູມແບບເຮົາບໍ່ໄດ້ເຫັນດອກຈູມ. ເອົ້າ ມັນນ້ອຍເດ ມັນບໍ່ເຫັນ. ແມ່ນ. ດອກຈູມນີ້ບໍ່ເຫັນ. ມັນບານຈັ່ງເຫັນ. ແມ່ນ ສ່ວນຫຼາຍເຫັດແບບນີ້ມີແຕ່ບານແຫຼະຈັ່ງເຫັນມັນ. ໂອ້ ຄັກ ເຮັດໄດ້ນະ. ຫຶ? ມັນອັນນະ ມັນແດງ. ມັນແດງ. ໃສ່ ແລ້ວຊິໄດ້ກິນບັດນີ້? ຈີ່ເອົາ. ຈີ່ເອົາແຫຼະ ຂ້ອຍບໍ່ເຄີຍເຫັນຈັກເທື່ອໄດ໋ ຈີ່ເຫັດເຜິ້ງອັນນີ້. ຊິເປັນອີສັງ? ບໍ່ເຄີຍກິນເດ້. ຊ່າງເຄີຍກິນບໍ່ ຈີ່ເຫັດເຜິ້ງ? ຈີ່ເຫັດເຜິ້ງນີ້ ແຊບຢູ່ບໍ່? ນີ້ໄດ້ຊິເຫັນນີ້ ຊ່ຳນີ້ມັນ. ບໍ່ເຫັນ ມັນດຳນ້ອຍ. ອະໄລ ບໍ່ເຄີຍກິນຈັກເທື່ອໄດ໋ ປີ້ງເຫັດເຜິ້ງນີ້. ຊິເປັນອີ ເບິ່ງ ຊິລອງກິນອີກກໍ ລອງກິນຈີ່ເຫັດເຜິ້ງ. ດຽວບ່າວນ້ອຍຊິລອງກິນອີກພີ່ນ້ອງ. ເຄີຍເບື່ອໄດ້ເຫັດເທື່ອໜຶ່ງນີ້ ແຕ່ບໍ່ຍອມອີກ ກິນເຫັດນົມແມວ. ໂອ້ຍ. ເອົາເຫັດທຳມະຊາດ ບາດ. ປີ້ງນຳແດ່ເດີ ຂ້ອຍຊິຈີ່ ຂ້ອຍຈີ່ກິນ ຈັບຈີ່ ແມ່ນ ຄືເຫັດປວກຕາບກະຈີ່ກິນ ແຕ່ມັນນ້ອຍເນາະ. ເຫັດປວກນີ້ຂ້ອຍຢ້ານລອດຮອດ ລອດຕະແກງຫັ້ນນະ ລອດຕະໜ່າງຫັ້ນນະ. ລອດຕະໜ່າງເຈົ້າປີ້ງຫັ້ນ. ໂອ້ຍ ເຮັດໄດ້ແລ້ວ ເອົາໄມ້ສຽບມາ ບໍ່ໄດ້. ບໍ່ໄດ້ ຕີນມັນນັ້ນນະ. ໝົກເຖົ້າເອົາ. ມີແຕ່ໝົກໃສ່ໃບຕອງ. ໝົກໃສ່ໃບຕອງ. ອັນນີ້ຕອງກ້ວຍ ໝົກແບບນັ້ນກໍແຊບຄືກັນນະ. ເອົາໝົກມັນຫອມເດ້ ເຮົາໝົກ ໜຶ້ງກໍແຊບ. ບໍ່ມີດອກໃຫຍ່ຈີ່ກິນ ປີ້ງກິນ. ໂອ້ ພັດລົມເນາະ ຕາໜ່າງພັດລົມມີບໍ່ເນາະ? ບໍ່ມີນະເນາະ. ບໍ່ມີ. ໂຕນັ້ນມັນບໍ່ລອດເດ້ ໂຕນັ້ນມັນຖີ່ເດ້ ໂຕນັ້ນຫ່າງ. ບໍ່ເປັນຫຍັງ ຂ້ອຍຊິຫາເລືອກເອົາດອກໃຫຍ່ມັນປີ້ງ ເພາະຂ້ອຍມັກ ຂ້ອຍມັກປີ້ງ. ນີ້ດອກແບບນີ້ເຮົາສຽບ. ດອກຈູມສຽບໄດ້. ສຽບໄດ້ຢູ່. ສຽບແລ້ວກໍເຮົາປົງໃນຕາໜ່າງນີ້ເດ້. ຫຼືວ່າຊິຖ້າກິນຈີ່ໂຕນີ້ບໍ່? ໂອ້ຍ. ນ້ອຍຈະໄປເບື່ອ ເບີຍເນາະ. ບໍ່ເບື່ອຄືກັນຫັ້ນ. ມັນບໍ່ເຮັດທີ່ເຮົາບໍ່ເບື່ອລະບໍ່ເບື່ອ. ບໍ່ເບື່ອ ເຂົາເຮັດຢູ່ບ່ອນນັ້ນມີເຫັດປວກເຂົາເຈົ້າຢູ່. ຈັກໜ້ອຍເຮົາກໍບໍ່ໃສ່ອັນນີ້ ເຮົາກໍໃສ່ຖ່ານ ເຮົາຢາກຈີ່ຈັກໜ້ອຍ. ເຫັດປວກເຂົາ ມັນຢູ່ກັບຫຍັງເກາະ ປ່າອ້ອຍນະ ມີສານເຄມີ ອັນຕະລາຍເດ້ນະ. ໂອ້ ຢ້ານສານເຄມີມັນເບື່ອ. ກໍຂ້ອຍຊິເບື່ອ ມັນຢູ່ນຳເຫັດເລືອດຫັ້ນນະ ເຫັດນົມແມວຫັ້ນ. ເຫັດຕີນນັ້ນ ຕີນສີເຫຼືອງໆ ຄືກັນເທົ່າໃດກັບເຫັດເລືອດນະ. ຂ້ອຍແປກຢູ່ໄດ໋ເທື່ອແລ້ວ ເຫັດມັນແມ່ນບໍ່ເຫັດເລືອດວະ ມັນປົນກັນຫັ້ນແຫຼະກັບເຫັດເລືອດ. ຄັນເຫັດເລືອດຫັ້ນກະເຮົາ ຕີນແດງ ເລືອດ. ຕີນແດງ ເດັດປະມານສີ່ຫ້າດອກແຫຼະ ໝໍນັ້ນນະ. ຫ້ວຍ ມັນຄືເຫຼືອງວະ ແປກຢູ່ເວີຍ. ເຈົ້າກໍຍັງກິນຢູ່ເນາະ. ກິນກັບພໍ່ເຖົ້າ ພໍ່ເຖົ້າເຮົາບໍ່ເບື່ອ ເບື່ອແຕ່ຂ້ອຍຜູ້ດຽວ. ໂອ້ ເຖົ້າລາວບໍ່ໄດ້ເບື່ອ. ບໍ່ ລາວບໍ່ເບື່ອພໍ່ເຖົ້າ. ອັນນີ້ອັນລາວມີແນວ ບໍ່ ຢ້ານລາວສົດບໍ່ຖືກດອກບໍ່ ຫຼືແນວໃດ? ບໍ່ຖືກກໍນ້ຳມັນ ນ້ຳມັນເນາະ. ໂອ້ຍ ຂ້ອຍກໍຍັງແປກຢູ່ ຂ້ອຍ ຫ້ວຍ ບໍ່ຈັກນ້ຳ ບໍ່ຈັກຕໍ່ແລ້ວສົດກິນ. ເຫັດເລືອດ ແມ່ນ ໝົກຫອມແຊບ. ເບື່ອເທົ່າຄູ່ມື້ນີ້ ບໍ່ຢາກເຫັດເລືອດ ບໍ່ເຫັນດອກມັນກໍໜີ. ຈັກວ່າເຫັດບໍ່ສຸກກໍບໍ່ຈັກເນາະ. ປ້າ ໝໍພົດບອກໆ ບໍ່ກ່ຽວດອກ ມັນກ່ຽວກັບເຫັດເບື່ອບໍ່. ເຫັດນົມແມວຫັ້ນເບື່ອອີ່ຫຼີເດ້. ຄິວໃດ໋. ພ້າ ຮາກອອກມານີ້ ຂໍໂທດໄປ ຮາກອັນນີ້ຄິວເບິດ ກະຕິ່ງກະໂຕນີ້ ພິດມັນເດ້. ໂອ້ໂຕ ໄດ້ເອົາອີ່ສັງແກ່ບັດນີ້. ອັນນັ້ນຮາກຢານາງແດງ ໃບຢານາງແດງແຊ່ກິນ. ວ່າຂໍໂທດນຳ ອອກທາງປາກ ອອກທາງດາກ. ກໍແມ່ນອັນນີ້ ອອກຟອກເບິດເລີຍ. ອໍ ທາງນີ້ແກ່ນໝາກກະບົກ. ຜັກຕົ້ມ ຜັກຕົ້ມ ແລ້ວກະອັນນັ້ນຫັ້ນເດ້ ຮາກອັນນັ້ນ ຮາກຄອຍຫັ້ນເດ້ ອັນນັ້ນກໍຖືກ. ຄືໃຜວ່າລຸງຮາກ ເອົາຮາກສັງມາໃຫ້ກິນກະຍັງບໍ່ຊ່ວງ. ເອົາພໍ່ເຖົ້າແຊ່ຂີ້ຖ່ານໄຟໃຫ້ກິນກະບໍ່ຊ່ວງ. ມັນບໍ່ແມ່ນແນວມັນເນາະ ຈັກແມ່ນຫຼືບໍ່ແມ່ນແລ້ວ ຍັງບໍ່ຊ່ວງຢູ່ວ່າ. ບັດເອົາຮາກຢານາງແດງມາກິນລະຄ່ອຍໆ ມາຍມາ ແລ້ວບໍ່ຊິມາຍໄວເດ້. ຊົ່ວໂມງໜຶ່ງຄ່ອຍມາຍມາອີກ ຊົ່ວໂມງໜຶ່ງອີກຄ່ອຍມາຍມາອີກ. ແກ້ພິດຢູ່ແລ້ວ. 2 ກິໂລແມັດ ບ່າວນ້ອຍຄານໄປອັນຖຽງອັນພີ່ນ້ອງ. ນີ້ ມີສອງຖົງ ຖືເອົາຕະປູກ່ຽວນີ້ເດ້ ແລ້ວກໍມາໃສ່ແບບນີ້. ໂອເຄ 50 ຕ້ອງສາມຖົງນີ້ຈຶ່ງພໍເນາະ. ສາມຖົງບໍ່? ຕົວນີ້ບໍ່ເກີນ 10 ດອກໄດ້ເບິ່ງ. ໜ້ອຍເນາະ. ເອີ ໜ້ອຍເນາະ. ເອີ ເອົາ ພີ່ນ້ອງ ແຕ່ກໍຊິໄປຊື້ ໃຫ້ທາງຊ່າງເພິ່ນໄປຊື້ນັອດ ກໍນັອດບໍ່ພໍ ປະມານສາມຖົງເນາະຊ່າງເນາະ. ໂດຍ ໂອເຄ ພີ່ນ້ອງເອີຍ ອ່ະ ນ້ອງ ພີ່ນ້ອງ ທາງຊ່າງເພິ່ນກໍໄປຊື້ນັອດມາເພີ່ມ ເພາະວ່າບໍ່ພໍ. ອ່ະ ຊ່າງ ຕ້ອງ ມັນບໍ່ມີໃນຈຸດສຸມ ຕ້ອງອັນນັ້ນ ແກ້ໄຂແບບນີ້. ຮ້ານໃດກໍບໍ່ມີ ພີ່ນ້ອງເນາະ. ຖ້າວ່າຊິສັ່ງເພິ່ນຢູ່ພະລານກໍໂທຫາ 30-40 ກິໂລມາສົ່ງ ມັນບໍ່ໄດ້ເດ້ພີ່ນ້ອງ ເສຍເວລາ. ເອົ້າ ຢູ່ນີ້ແຫຼະພີ່ນ້ອງເອີຍ ແກ້ໄຂກັນໄປນີ້ແຫຼະ ຄືວ່າໄດ້ຢູ່ດອກພີ່ນ້ອງເອີຍ. ແກ້ໄຂກໍໄດ້ຄືກັນເນາະ. ມັນມີອັນນັ້ນ ແມ່ນໆ ມັນກໍບໍ່ໄດ້ເປືອງຫຼາຍປານໃດ. ກັນຢາງຄືເກົ່າ. ແຕ່ວ່າເຮົາຕອກ ມີແຕ່ເຮົາເອົາມາໃສ່ລູກຢາງນີ້ແຫຼະພີ່ນ້ອງເອີຍ. ຕອກບໍ່ໄດ້ເດ້ພີ່ນ້ອງເອີຍ ນີ້ຕອກບໍ່ໄດ້ເດ້ ບໍ່ໃຫ້ຕອກເລີຍພີ່ນ້ອງ ມັນຮົ່ວ. ຄືບ່າວນ້ອຍຈະເຮັດແບບວ່າມາດຕະຖານເລີຍນະ ແບບບໍ່ໃຫ້ເພິ່ນຕອກເລີຍວ່າຊັ້ນຊະ. ຊ່າງມັນທີ່ເພິ່ນບໍ່ເຮັດເດ້ ເພິ່ນບໍ່ຖືກ. ເຖິງວ່າບ່າວນ້ອຍຊິໃຫ້ເພິ່ນຕອກ ເພິ່ນກໍບໍ່ຕອກ ເພິ່ນຢ້ານມັນຮົ່ວປະມານນີ້ນະ. ເອີ ກະໂອເຄພີ່ນ້ອງເອີຍເນາະ ເຮັດບໍ່ໃຫ້ມັນຮົ່ວເລີຍນະ ວ່າຊັ້ນຊະ. ມີແຕ່ຄານລູກຕິ່ງບາດນີ້ເນາະ ໄມ້ເສີມທັງຫົວມັນ ກົບໃສ່ ພີ່ນ້ອງເອີຍ ສອງໂຕ. ໄມ້ເຮົາເຫຼືອບໍ່ ຫຼືຍັງ? ເຫຼືອຢູ່ບໍ່? ເຫຼືອປະມານໂຕສອງໂຕນີ້ເນາະ. ອໍ ໂຕນັ້ນເອົາທີ່ເທິງກໍໄດ້ ໂຕມັນສັ້ນ. ໂຕນີ້ກົບໃສ່ຄານອັນໄມ້. ເຫຼືອແລ້ວມັນດີພີ່ນ້ອງ ບໍ່ພໍແລ້ວມັນຍາກ ມັນເສຍເວລາແຫຼະ ເສຍເວລາທັງເພິ່ນທັງໂຕ ໄປຫາເອົາໄມ້ເທື່ອລະອັນສອງອັນມາໃສ່ ໂອ້ ເອີ ຍາກໆໜ້ອຍໜຶ່ງ. ເຫຼືອລະໂຕສອງໂຕ ບຶດດອກແນວເຮັດພີ່ນ້ອງເອີຍ ດີລະ. ແລ້ວໂຕສອງໂຕນີ້ຄືບໍ່ມີບັນຫາດອກ. ບໍ່ດອກແນວເຮັດນະ ບໍ່ແລ້ວ ບາດເຮົາຈົບງານກໍໄດ້. ໄມ້ເຮັດໄດ້ທຸກສິ່ງທຸກຢ່າງ. ບໍ່ພໍລະເສຍເວລາພີ່ນ້ອງ ເຫຼືອລະມັນດີ. ຍັງແຕ່ໂຊນສຸດທ້າຍເນາະພີ່ນ້ອງເນາະ ຍັງແຕ່ໂຊນສຸດທ້າຍພີ້. ອີກບໍ່ດົນພີ່ນ້ອງເອີຍ ກໍຊິໄດ້ຂຶ້ນເຮືອນໃໝ່ແລ້ວລະບາດນີ້ ກໍຊິໄດ້ນອນແລ້ວລະ ທັງນ້ອງແນນນາກັບແມ່ກັບຕາເພິ່ນພີ່ນ້ອງ.ຈິ້ມແຂ້ວກົບພີ່ນ້ອງ. ເລືອດແຂງພີ່ນ້ອງເນາະ. ເນາະພີ່ນ້ອງ ຂຶ້ນມາເບິ່ງທາງເທິງພີ່ນ້ອງ. ກຳລັງມຸງເນາະພີ່ນ້ອງ ໃກ້ຊິແລ້ວແລ້ວລະພີ່ນ້ອງເອີຍ. ປາດໂທ້ ມາເບິ່ງວິວຂ້າງເທິງພີ່ນ້ອງເອີຍ ບາດນີ້ເນາະ. ໂອ້ ເຢັນຂະໜາດ ຂຶ້ນມາເທິງພຸ້ນ ເພິ່ນກ່ຽວເຂົ້າພີ່ນ້ອງເອີຍເນາະ. ປາດໂທ້ ມຸງຊິແລ້ວແລ້ວພີ່ນ້ອງເອີຍເນາະ. ໂອ້ ໃກ້ແລ້ວ ໃກ້ແລ້ວ ຖືວ່າຊ່າງເພິ່ນເຮັດເລັ່ງມືເນາະພີ່ນ້ອງເນາະ ຢາກໃຫ້ມັນແລ້ວໄວໆ. ຊ່າງລາວກໍ ໂອ້ ເລັ່ງມື ເລັ່ງມື ລາວວ່າໃຫ້ມັນແລ້ວໄວໆ. ປາດໂທ້ ພີ່ນ້ອງເນາະ ມາກວດເບິ່ງງານພີ່ນ້ອງເນາະ ຄືມາເຊັກເບິ່ງງານກັນເນາະ. ຕໍ່ໃສ່ນັອດກໍດີເນາະພີ່ນ້ອງ ມັນຈະບໍ່ຮົ່ວ ນັອດຍິງ. ເອົາຕະປູຕອກມັນກະຮົ່ວຄືວ່າຫັ້ນແຫຼະພີ່ນ້ອງ. ພີ່ນ້ອງກໍອາດຊິຮູ້ເນາະ ໃສ່ມີລູກຢາງອັດໄວ້. ເຮົາຕອກຫ້ວຍມັນບິດມັນບ້ຽວເດ້ພີ່ນ້ອງເນາະ ມັນຈີກ ບໍ່ຮັບປະກັນຊ່າງກໍໄດ້. ແຕ່ຊ່າງລາວກໍຍັງວ່າບໍ່ໃຊ້ ບໍ່ໃຊ້ລາວວ່າ ຂະໜາດຊິຈ້າງຊ່າງເຮັດໃສ່ຕະປູລາວຍັງບໍ່ເຮັດເດ້ພີ່ນ້ອງເອີຍ ຊ່າງເນາະ ເພາະວ່າເພິ່ນຕ້ອງເຮັດໃຫ້ມັນເປັນມາດຕະຖານຫັ້ນນະ. ກໍຕ້ອງແນະນຳກັນຫັ້ນນະພີ່ນ້ອງເອີຍເນາະ. ຄືຊ່າງບາງຄົນກໍວ່າແລ້ວແຕ່ເຮົາສັ່ງຫັ້ນນະ ໂຕໃດມັນບໍ່ດີມັນບໍ່ງາມກໍປຶກສາຫາລືກັນເນາະພີ່ນ້ອງເນາະ ຈັ່ງເປັນກັນເອງນະ ວ່າງ່າຍຊະພີ່ນ້ອງເອີຍ. ລົງກ່ອນພີ່ນ້ອງເອີຍ ບາດນີ້ເນາະ ຊິຢ້ານໆໜ້ອຍໜຶ່ງ. ໂອເຄ ຊ່າງມາແລ້ວພີ່ນ້ອງ ມີແຕ່ໃສ່ໝວກກັນນັອກໃຫ້ມັນບາດນີ້. ແຕ່ວ່າກຽວມັນກໍສ່ຳກັນເນາະຊ່າງເນາະ. ອັນດຽວກັນພີ່ນ້ອງເອີຍ ອັນດຽວກັນ ກຽວຄືກັນ. ມັນເປັນບໍ່ຄືເຮົາຕອກມັນອັນບໍ່ໄດ້ເລີຍ. ແມ່ນ ຖືກຕ້ອງ. ເຖິງວ່າຄົນທີ່ຈ້າງໃຫ້ຕອກສັງກະສີເນາະ ແຕ່ຊ່າງເຮົາກໍແນະນຳບໍ່ຢາກໃຫ້ຕອກ ເພາະວ່າມັນແນວມັນເສຍຫາຍພີ່ນ້ອງ ຕ້ອງແບບວ່າມັນກໍຕ້ອງບໍ່ຢາກໃສ່ຫັ້ນແຫຼະ ແບບບໍ່ຮັບປະກັນ. ບໍ່ຮັບປະກັນໃດ໋ ກໍຊິຄຸມໃຫ້ຊ່າງໃສ່ ຫຼືກໍໃສ່ໃຫ້ໄດ້ ແຕ່ຢ່າມາຕິຊ່າງ ຄືວ່າເນາະ. ຕິຊ່າງບໍ່ໄດ້ ມັນເປັນແນວນັ້ນ. ການແກ້ໄຂເນາະ. ແມ່ນໆ ແກ້ໄຂໄປ. ເປັນຄົນອື່ນຫັ້ນເຂົາຕອກເລີຍນະ. ໂອ້ ບໍ່ໄດ້ເດ້ ຕອກບໍ່ໄດ້ ລູກຢາງ ມັນບໍ່ຮັບປະກັນ. ບໍ່ຮັບປະກັນ. ມັນກໍມາກັບເສຍບົດບາດເຮົາຜູ້ເຮັດນີ້. ແມ່ນ ເສຍບົດບາດ. ຄືວ່າແຫຼະ ເຂົາຈ້າງເຂົາກໍຈະໄດ້ ມັນງາມມັນດີ. ແມ່ນ ຄື ເນາະ ເຮັດກໍໃຫ້ ຢາກໄດ້ໃຫ້ມັນງາມ. ແມ່ນ ງາມ. ຖ້າສົມມຸດວ່າໄປເຮັດໃຫ້ແນວມັນ ບໍ່ຄັກ ບໍ່ຄັກ ກໍບາງຄົນກໍຈ້າງເທື່ອດຽວ ເຂົາກໍບໍ່ຫາອີກ ເຮັດໃຫ້ເຂົາແບບນັ້ນ. ຊື້ແລ້ວກິນບໍ່ໝົດ ຄົດກິນບໍ່ນານ. ແມ່ນໆໆ ມີແຕ່ເຮັດຢາກໃຫ້ມັນແລ້ວ ວາບໆໆໄວເນາະ ບໍ່ໄດ້ ທາງຫຼັງເຂົາວ່າແຕກໝຸ່ນມີຊິປາແດກ ບໍ່ໄດ້ເດ້ແບບນັ້ນ. ໂອ້ຍ. ອ່ະເນາະພີ່ນ້ອງ ຖືວ່າມື້ນີ້ກໍຖືວ່າເປັນ 90 ເປີເຊັນແລ້ວເນາະພີ່ນ້ອງເນາະ ເຮືອນນ້ອງໄນນາເພິ່ນ 90 ເປີເຊັນແລ້ວພີ່ນ້ອງເນາະ ຊິແລ້ວແລ້ວໄດ໋ບາດນີ້ເນາະ ເຫຼືອແຕ່ບັນໄດເນາະ ເວົ້າງ່າຍຊະ. ມື້ນີ້ອາດຊິແລ້ວແລ້ວລະພີ່ນ້ອງ ບໍ່ວ່າຊິເປັນຫຼັງຄາກັບລູກຕິ່ງ ບັນໄດນີ້ອາດຊິເປັນມື້ອື່ນບໍ ຫຼືວ່າມື້ນີ້ກໍແລ້ວແຕ່ເພິ່ນ ເພິ່ນຊິເຮັດໄວຫຼືເຮັດຊ້າ ກໍຂຶ້ນກັບຊ່າງເພິ່ນເນາະພີ່ນ້ອງເນາະ. 90 ມື້ອື່ນກໍ ມື້ຮືກໍອາດຊິຮອດ 100 ສຳເລັດເສັດສິ້ນເນາະພີ່ນ້ອງເນາະ ຖືວ່າໄວພໍສົມຄວນຢູ່ໄດ໋. ທາງອັນຊ່າງລາວກໍໄດ້ເນາະ ເຮັດກະບໍ່ນ້ອຍລົງປາກເຊແປັບດຽວໜຶ່ງພີ່ນ້ອງເອີຍ ບໍ່ພໍຮອດເດືອນຊ້ຳ ເຮືອນຫຼັງນີ້ພີ່ນ້ອງເອີຍ. ປົກກະຕິແຕ່ລະຫຼັງນີ້ ໂອ້ ຫຼາຍຢູ່ໄດ໋ພີ່ນ້ອງເອີຍ ເປັນເດືອນສອງເດືອນພຸ້ນໄດ໋. ແຕ່ເຮືອນແມ່ຄຳຕານີ້ຖືວ່າໂອເຄເນາະພີ່ນ້ອງເນາະ ແລ້ວໄວ 2 ອາທິດພີ່ນ້ອງເອີຍ ບໍ່ຮອດເດືອນ ເຄິ່ງເດືອນເອງ 2 ອາທິດຖືວ່າແລ້ວ. ອີກຢ່າງເນາະພີ່ນ້ອງ ກໍຄົນກໍ ໂອ້ ມາຫຼາຍພີ່ນ້ອງເນາະ ເຮືອນລາວນີ້ແບບວ່າມັກຄົນແຂກຄົນມາຫຼາຍເນາະ ຖືວ່າຄັກຢູ່ໄດ໋ພີ່ນ້ອງເອີຍ. ແຕ່ລະຫຼັງກໍບໍ່ໄດ້ຫຼາຍປານໃດເນາະ ເລັກລະໜ້ອຍ ແຕ່ວ່າເຮືອນລາວນີ້ຄົນມາຫຼາຍພີ່ນ້ອງເອີຍ ມາຍໍເສົາຊ່ອຍ ໂອ້ຍ ຕໍ່ພີ່ນ້ອງ ຕອນຕະບິດນະ ເປັນ 30-40 ຄົນພີ່ນ້ອງເອີຍເນາະ. ໂອ້ ຄັກໆ ພີ່ນ້ອງເອີຍ. ເອົາ ກະພຸ້ນແຫຼະ ມື້ໜ້າມື້ໃນເບິ່ງບັນຍາກາດເນາະພີ່ນ້ອງ ຂຶ້ນບ້ານໃໝ່ລາວວ່າຊິເປັນຈັ່ງໃດເນາະພີ່ນ້ອງເນາະ. ຕອນນີ້ກໍຖືວ່າຍັງຊິເຮັດບັນໄດກ່ອນ ຕອນນີ້ກໍມຸງ ອາດຊິແລ້ວແຫຼະ ມຸງມື້ນີ້ເນາະ. ໂດຍ ໄປຊະພີ່ນ້ອງ ພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.